ພິທີເປີດປິດງານແຂ່ງຂັນກິລາສິລະປະຕ້ານສິ່ງເສບຕິດຄັ້ງທີ 3 ປະຈຳສົກຮຽນ 2025-2026 ຂອງກຸ່ມໂຮງຮຽນມັດທະຍົມຕົ້ນໂພສີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 7 ມັງກອນ 2026 ເປັນກຽດເຂົ້າຮ່ວມ ແລະ ກ່າວເປີດໂດຍທ່ານ ບົວລອຍ ແກ້ວໃຈບຸດ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງປາກຊັນ, ທ່ານອາຈານ ອະນຸພອນ ບຸນລາວົງ ອຳນວຍການໂຮງຮຽນມັດທະຍົມຕົ້ນໂພສີ ທັງເປັນປະທານກຸ່ມຂອງໂຮງຮຽນ, ມີບັນດາຜູ້ບໍລິຫານການສຶກສາ, ສະມາຄົມຜູ້ປົກຄອງນັກຮຽນ, ປະທານພັດທະນາການສຶກສາຂັ້ນບ້ານ, ຄູອາຈານ ຕະຫຼອດຮອດນ້ອງນັກຮຽນພາຍໃນກຸ່ມ ແລະ ຂະບວນກອນກຳລັງຂອງນັກກິລາແຕ່ລະໂຮງຮຽນ ທັງພາກລັດ ແລະ ເອກະຊົນ ພາຍໃນເທດສະບານເມືອງປາກຊັນເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງສິລະປະວັນນະຄະດີ, ບົດຟ້ອນລວມໝູ່, ຮ້ອງເພງຈາກນ້ອງນັກຮຽນພາຍໃນກຸ່ມ. ຫຼັງຈາກນັ້ນໄດ້ຮັບຊົມການເດີນສວນສະໜາມກອນກຳລັງຕ່າງໆຈາກນ້ອງນັກຮຽນ ເປັນຕົ້ນແມ່ນ ປ້າຍຄຳຂວັນພິທີເປີດງານແຂ່ງຂັນກິລາສິລະປະນັກຮຽນກຸ່ມໂຮງຮຽນມັດທະຍົມຕອນຕົ້ນໂພສີຄັ້ງທີ 3 ປະຈຳສົກຮຽນ 2025-2026, ກອນກຳລັງທຸງຊາດ, ທຸງກິລາເຍົາວະຊົນ, ຊາວໜຸ່ມ, ທຸງທິວ ແລະ ກອນກຳລັງຂອງຫົກໂຮງຮຽນຄື ໂຮງຮຽນແກ້ວທິດາ, ໂຮງຮຽນ ມສ ຊົງ ປາກຊັນ, ໂຮງຮຽນມັດທະຍົມຕົ້ນແຕ່ງທອງ, ໂຮງຮຽນມັດທະຍົມຕົ້ນປາກຊັນໃໝ່, ໂຮງຮຽນມັດທະຍົມຕົ້ນໂພສີ ແລະ ກອນກຳລັງຂອງກຳມະການຕັດສິນ. ທ່ານອາຈານ ອະນຸພອນ ບຸນລາວົງ ປະທານກຸ່ມໂຮງຮຽນ ໄດ້ຂຶ້ນລາຍງານກ່ຽວກັບການກະກຽມຈັດງານແຂ່ງຂັນກິລາສິລະປະຕ້ານສິ່ງເສບຕິດໃນຄັ້ງນີ້ວ່າ ໃນທຸກໆປີ ໂຮງຮຽນພາຍໃນກຸ່ມໄດ້ຈັດການແຂ່ງຂັນກິລາສິລະປະລະຫວ່າງຫ້ອງຕໍ່ຫ້ອງ, ໂຮງຮຽນກັບໂຮງຮຽນ ເພື່ອເຕົ້າໂຮມຄວາມສາມັກຄີ, ຄວາມຮັກແພງເຊິ່ງກັນແລະກັນຂອງບັນດານັກຮຽນ, ຄູອາຈານ, ເຊິ່ງມັນສະແດງເຖິງຄວາມເຂັ້ມແຂງໃນການຈັດຕັ້ງປະຕິບັດຂອງແຕ່ລະກຸ່ມ, ຂອງແຕ່ລະໂຮງຮຽນ ໃຫ້ມີການຊີ້ນຳນຳພາຂະບວນການກິລາສິລະປະຂັ້ນຂອງຕົນເຂົ້າຮ່ວມແຂ່ງຂັນ ເພື່ອນຳເອົາໄຊຊະນະ ແລະ ຊື່ສຽງຂອງໂຮງຮຽນດ້ວຍບັນຍາກາດຟົດຟື້ນ, ທັງເປັນການເປີດໂອກາດໃຫ້ນັກຮຽນ, ນັກກິລາຜູ້ທີ່ມີພອນສະຫວັນ, ພອນສະແຫວງ, ມັກຮັກທາງດ້ານກິລາສິລະປະ ໄດ້ມີໂອກາດສະແດງຄວາມສາມາດ, ການເຄື່ອນໄຫວກິດຈະກຳໄປສູ່ລະດັບຕ່າງໆ ເພື່ອເຮັດໃຫ້ນັກຮຽນ, ນັກກິລາມີສຸຂະພາບແຂງແຮງ, ຫຼີກລ່ຽງຫ່າງໄກຈາກສິ່ງເສບຕິດປະເພດຕ່າງໆ, ດັ່ງຄຳຂວັນທີ່ວ່າ ເສຍເຫື່ອເພື່ອກິລາ ດີກວ່າເສຍນ້ຳຕາກັບຢາເສບຕິດ. ກຸ່ມໂຮງຮຽນມັດທະຍົມຕົ້ນໂພສີມີຄູອາຈານທັງໝົດ 77 ຄົນ, ຍິງ 46 ຄົນ, ພະສົງເກົ້າອົງ, ມີນັກຮຽນທັງໝົດ 1,385 ນ້ອງ, ຍິງ 598 ນ້ອງ ແລະ ສາມະເນນ 165 ອົງ. ສຳລັບການແຂ່ງຂັນກິລາສິລະປະຕ້ານສິ່ງເສບຕິດຄັ້ງທີ 3 ສົກຮຽນ 2025-2026 ຄັ້ງນີ້ ແມ່ນມີສີ່ປະເພດກິລາຄື ບານເຕະ, ບານສົ່ງຍິງຊາຍ, ກິລາກະຕໍ້, ດຶງເຊືອກຂອງຄູອາຈານ ແລະ ສິລະປະບົດຟ້ອນ ແລະ ຮ້ອງເພງ ແມ່ນໄດ້ດຳເນີນການແຂ່ງຂັນ ແລະ ປິດລົງດ້ວຍຜົນສຳເລັດໃນຕອນແລງຂອງວັນດຽວກັນ.